ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 147 ການສູ່ຂໍ. ເມື່ອບ່າວສາວຫາກມັກຮັກ ແລະ ຕົກລົງຈະເອົາກັນເປັນຜົວເມຍແລ້ວ, ຝ່າຍຊາຍກໍເອົາພໍ່ແມ່ເຖົ້າແກ່ ຫຼື ການຈັດຕັ້ງຂອງຕົນໄປສູ່ຂໍນຳພໍ່ແມ່ເຖົ້າແກ່ຂອງຝ່າຍຍິງ ຕາມຮີດຄອງປະເພນີ. ເພື່ອຕົກລົງກ່ຽວກັບຄ່າດອງ ແລະ ພິທີແຕ່ງດອງ ຕາມຄວາມສາມາດ ແລະ ເງື່ອນໄຂຕົວຈິງຂອງຝ່າຍຍິງ ແລະ ຝ່າຍຊາຍ, ໂດຍໃຫ້ເຮັດບົດບັນທຶກໄວ້ຢ່າງຖືກຕ້ອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 147 ເນາະ. ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ເຫັນເຖິງຄວາມໝາຍ ແລະ ວິທີການຂອງການສູ່ຂໍເນາະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ກ ແລະ ຂ ໄດ້ມັກຮັກກັນ ແລະ ຕົກລົງຈະເອົາກັນເປັນຜົວເມຍ. ຝ່າຍ ກ ໄດ້ເອົາພໍ່ແມ່ເຖົ້າແກ່ ແລະ ການຈັດຕັ້ງຂອງຕົນມາສູ່ຂໍຝ່າຍຍິງນຳພໍ່ແມ່ເຖົ້າແກ່ ແລະ ການຈັດຕັ້ງຕາມຮີດຄອງປະເພນີ. ທັງສອງຝ່າຍໄດ້ປຶກສາຫາລື ແລະ ຕົກລົງຄ່າດອງ 50 ລ້ານກີບ ແລະ ຄຳ 3 ບາດ ສຳລັບພິທີແຕ່ງດອງ ແລະ ຄ່າໃຊ້ຈ່າຍອື່ນໆ ໃຫ້ທັງສອງຝ່າຍຮັບຜິດຊອບຮ່ວມກັນ. ໃນພິທີໄດ້ເຊັນບົດບັນທຶກການສູ່ຂໍນາຍບ້ານ ກ ແລະ ຂ, ພໍ່ແມ່ເຖົ້າແກ່ຂອງທັງສອງຝ່າຍໄດ້ລົງລາຍເຊັນບົດບັນທຶກດັ່ງກ່າວເປັນຫຼັກຖານເນາະ. ໂຕນີ້ຖືວ່າເປັນຕົວຢ່າງເນາະ ປະກອບໃສ່ມາດຕາ 147 ເນາະ. ສະນັ້ນ ການເຜີຍແຜ່ມາດຕາ 147 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.